ມີຄົນເອີ້ນຈາກບ້ານອີກ. ຮັງໜູ. ມັນເກີດເອງເນາະ ເຮົາບໍ່ໄດ້ປູກ. ກາບສະບາຍດີເບິດສູ່ຄູ່ສູ່ຄົນເນາະ ທຸກໃຈທຸກມຸມທີ່ໜ້າຮັກທຸກທ່ານເນາະ. ວັນນີ້ຂ້ອຍກະເຂົ້າສວນເນາະ ເຂົ້າສວນມັນເນາະ ຊິໄປຂຸດມັນຕົ້ນນີ້. ເຈ້ກະພາຂຸດມັນຕົ້ນເພື່ອເຮົາກິນນີ້ແຫຼະ ເພາະວ່າເຂົ້າຫຼັກຢູ່ບ້ານເຮົານີ້ຄືມັນຕົ້ນນີ້ແຫຼະເນາະ ເຮົາກິນທຸກມື້ທຸກວັນເນາະ. ມື້ນີ້ກະຕ້ອງໄດ້ໄປຂຸດອີກເນາະ ສອງມື້ ຫຼືວ່າສາມມື້ເທື່ອໜຶ່ງ ເຮົາມາຂຸດມັນຕົ້ນເນາະ ເພື່ອມາກິນມາປະສົມກັບເຂົ້າເນາະ. ແລ້ວເປັນຈັ່ງໃດນັ້ນກະມີແຕ່ທຸກຄົນຕິດຕາມເບິ່ງເນາະ ວ່າສວນມັນຕົ້ນເຮົາຢູ່ໃສເນາະ ແລ້ວກະຫົວມັນນີ້ມັນຈະໃຫຍ່ສ່ຳໃດເນາະ. ຄວາມຜູ້ໄທສິລານ້ອງຊິຈອງ ເອົ້າ ອາຍແລ້ວ ຊາວບ້ານຮ້ອງເພງ ໂອ້ ຍ່າງມາດ້ວຍມີຄວາມສຸກເນາະ ຮ້ອງເພງໄປນຳ. ສຽງດັງ ສຽງຊິດັງວ່າມີ ອີພີ່ ໂອ້ຍ ອາຍກໍລາແລ້ວ. ຊິໄປໃສຫັ້ນ? ຊິໄປໃສ? ເຮົາໄປເຮັດແຖວເລີຍ. ໂອ້ ໄປເຮັດແຖວເນາະ. ເອີ ແມ່ນແຫຼະ. ໄມ້ຫັ້ນຊິໄປເຮັດຫຍັງຫັ້ນ? ໄມ້ຫັ້ນ ເຮັດແຖວຄືກັນ. ໂອ້ ຄັນແຖວບໍ່? ເອີ ໂອ້ ເຮັດແຖວ. ໄກບໍ່? ໄກຫັ້ນແຫຼະ. ໃນກະທົງຫັ້ນມີຫຍັງຫັ້ນ? ບໍ່ມີຫຍັງ ພະຍັດ. ເອີ ພະ ແລ້ວກະ ສາຍຢາງຫັ້ນ ສາຍຢາງກໍຍັດໝົດ. ສາຍຢາງໃສ່ແຮ້ວ ມີໄມ້ ໄມ້ ໃສ່ ເອົາອອກໃຫ້ເບິ່ງເບິ່ງ ເປັນຈັ່ງໃດ? ຫັ້ນເຫຼັກ ຫັ້ນເຫຼັກເດ້. ແຮ້ວທີ່ອ້າຍຈະມາເຮັດຫັ້ນ ລວມທັງໝົດມີຈັກອັນ? ແມ່ນເລີຍ ກັບເດ້ ສີ່ຫຼັງ ກັບສີ່ຫຼັງເນາະ. ເອີ ນີ້ ໂອ້ ສີ່ຫຼັງນີ້ ຂອງເຕ້ເດ້ ຫັ້ນຊາຍນີ້ ໃສ່ ຫັ້ນເດ້ຊາຍ ໃສ່ແຮ້ວບໍ່? ເອີ ໃສ່ແຮ້ວຫັ້ນເດ້ ໃສ່ແຮ້ວ ນີ້. ໂອ້ ນີ້ໄມ້ ຂ້ອຍຕອກ. ອໍ ຄົນຕີຂ້ອຍຫັ້ນ ນີ້. ໂອ້ ຄົນຕີເພື່ອຕອກອີຫຍັງອັນນີ້? ຕອກໄມ້ ຕອກໄມ້ເນາະ. ເອີ ໂອ້ ກຽມພ້ອມຢ່າງດີເລີຍເນາະ. ເອີ ໂອເຄ ເວລາເຂົ້າປ່າກໍໃສ່ເກີບໂບກເນາະ. ໃສ່ເກີບໂບກແຫຼະ ເພື່ອບໍ່ໃຫ້ອັນນັ້ນທາກຂຶ້ນໄປຈັບໃສ່ຕີນເນາະ. ເອີ ແມ່ນ ເຈົ້າ ເຈົ້າ ເຈົ້າ. ທາກນີ້ຄືຊິຫຼາຍເນາະ ແຖວ ຫຼາຍ ມັນບໍ່ຫຼາຍ ອ້າຍເຮັດອັນນັ້ນແຮ້ວເນາະ. ເອີ ເຮັດແຖວ ເຮັດ ມາ ຢ່າມາແວ່ນີ້ກັບຫັ້ນ. ໂອ້ ກັບສີ່ອັນ. ເອີ ຈະໄປຂຸດມັນບໍ່? ແມ່ນແລ້ວ ຂຸດມັນ. ເອີ ຄັນທຸກຄັນຍາກເຮົາໄປຂຸດມັນນີ້ແຫຼະ. ເອີ ຫາໄປລ້ຽງໝູໄກ່ເນາະ. ເອົາ ໄປຊັ້ນ ໄປນຳກັນເລີຍ ຍ່າງໄປນຳກັນ ໄປເລີຍ ໄປ ໄປ. ໃຫ້ເພິ່ນຍ່າງກ່ອນ. ສ່ວນຫຼາຍທາງເຂົ້າປ່າ ຫຼືວ່າເຂົ້າສວນຢູ່ບ້ານເຮົານີ້ ແມ່ນແຕ່ຂຶ້ນພູລົງຄ້ອຍເນາະ ທາງມັນບໍ່ຄ່ອຍພຽງປານໃດ. ຖ້າວ່າຄົນບໍ່ລຶ້ງ ເວລາເຂົ້າປ່າຂຶ້ນພູລົງຄ້ອຍ ໜ້າຈະບໍ່ໄຫວປານໃດເນາະ. ແຕ່ສຳລັບຄົນຢູ່ບ້ານເຮົານີ້ ເຂົາລຶ້ງແບບນັ້ນແລ້ວເນາະ ກໍຖືວ່າໂອເຄຢູ່. ຮະ ມີຄົນເອີ້ນອີກ. ໄປໃສແຮວ ພັດມີຄົນເອີ້ນ. ແບບນີ້ຄືຊິບໍ່ໄດ້ສັດແລ້ວ ອັນນີ້ມີຄົນເອີ້ນຈາກບ້ານອີກ. ໂອ້ຍ ພີ່ນ້ອງເອີຍ. ບາງທີມີວຽກກະທັນຫັນບໍ່ຈັກ. ບໍ່ມີຫຍັງ. ເພາະວ່າຈາກອັນນີ້ຮອດບ້ານນີ້ກະໄກເຕີບ ແຕ່ວ່າມັນຢູ່ຄົນລະຟາກເນາະ. ເວລາເຮົາເອີ້ນເຂົາກະຍິນເນາະ. ຍິນຫັ້ນແຫຼະ. ເກີບຫັ້ນເປັນຫຍັງ ເກີບຫັ້ນ? ກະບົກຫັ້ນ. ຄືວ່າເຫັນມີຫຼາຍສີ. ເບິ່ງ ເກີບຫັ້ນ. ໂອ້ ແປງເອົາເນາະ ມັນຈີກແລ້ວ. ຈີກແລ້ວ. ຮະ ນີ້ ສອງຂ້າງຈີກເບິດ ແຕ່ວ່າ ສອງຂ້າງ ເພິ່ນແປງແລ້ວ. ເພິ່ນແປງເລີຍ. ສຽງນົກຮ້ອງເປັນຕາອີ່ຕົນ ກະຈີບ ກະຈີບ ກະຈີບ. ແມ່ນນົກອີ່ຫຍັງມັນຮ້ອງຢູ່ເທິງຫັ້ນ ແອກ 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 ແອກ. ນີ້ກໍແມ່ນສວນມັນ ສວນມັນປີກາຍເນາະ ເຮົາຫຼົກກິນເບິດແລ້ວ. ນີ້ ເຕັມແຕ່ຫຍ້າແຫຼະ ປົ່ງຂຶ້ນມາ. ມັນທີ່ເຮົາຈະມາຫຼົກມື້ນີ້ນີ້ຍັງບໍ່ທັນຮອດ. ໄມ້ໄຜ່ທີ່ເຂົາເຈົ້າປູກນີ້ ເຫັນໜໍ່ມັນງາມຂະໜາດນີ້ ນີ້ ໜໍ່ຂອງມັນ. ໂອ້ ເປັນຕາແຊບ ເອົາໄປແກງໃສ່. ອັນນີ້ມັນຫາກະປົ່ງອີກ ນີ້ ສອງໜໍ່ ສາມໜໍ່ ນີ້ ແລ້ວກະສີ່ ຫ້າ. ອັນນີ້ແມ່ນໄມ້ໄຜ່ທີ່ເຂົາປູກນີ້ ເຮົາຈະບໍ່ເກັບໜໍ່ມັນເນາະ ຢ້ານເຈົ້າຂອງເຂົາຊິຮ້າຍ. ຖ້າວ່າມັນຢູ່ຕາມປ່ານີ້ ເຮົາສາມາດເກັບໄດ້ ແຕ່ວ່າສິ່ງທີ່ເຂົາປູກນີ້ ເຮົາບໍ່ກ້າເນາະ. ສວນມັນເຮົານີ້ຍັງບໍ່ທັນຮອດເນາະ ຕ້ອງໄດ້ຍ່າງຂຶ້ນໄປອີກເນາະ. ທາງກໍຄ່ອນຂ້າງຮົກ ເພາະວ່າສວນມັນຢູ່ນີ້ນີ້ ແມ່ກໍບໍ່ຄ່ອຍໄດ້ຂຶ້ນໄປຂຸດເອົາເນາະ. ອີກຢ່າງກໍມັນບໍ່ຫຼາຍຢູ່ນີ້. ບາງທີກໍມື້ນີ້ແຫຼະເປັນມື້ສຸດທ້າຍເລີຍ ຂ້ອຍຂຶ້ນມາຂຸດເອົາ. ໂອ້ ໜູເອົາໄປກິນມັນ. ນີ້ແຫຼະສວນເຮົາເນາະ ສວນອ້ອຍອັນນີ້. ຖ້າວ່າໃຜໄດ້ເບິ່ງໃນຄລິບກ່ອນໆເນາະ ຂ້ອຍກໍໄດ້ຖ່າຍແລ້ວເນາະ ຢູ່ນີ້ ສວນທີ່ເຮົາປູກອັນນັ້ນສາລີເນາະ ແຕ່ວ່າປັດຈຸບັນນີ້ສາລີເຮົາຫັກກິນເບິດ ເຫຼືອແຕ່ອ້ອຍບາດນີ້ ອ້ອຍມັນຂຶ້ນມາບັກຫຼາຍໆ ຕົ້ນອ້ອຍນີ້ກໍງາມຂະໜາດເນາະ. ອັນນີ້ເປັນອ້ອຍທີ່ຫວານທີ່ສຸດເລີຍ ເຫັນບໍ່? ອ້ອຍນີ້ກໍຫຼາຍເຕີບເດ້ ເຮົາປູກ ເຕັມແຕ່ອ້ອຍເລີຍ ແລ້ວກໍໝາກເຜັດອີກ. ສ່ວນໝາກເຜັດນີ້ບໍ່ຄ່ອຍມີໝາກເນາະ ເຫັນບໍ່? ສົງໄສໝາກເຜັດນີ້ບໍ່ເໝາະກັບດິນຢູ່ນີ້ເນາະ. ນີ້ແຫຼະມັນຕົ້ນເນາະ ກໍບໍ່ໄດ້ຫຼາຍເນາະ. ມື້ນີ້ແຫຼະມື້ສຸດທ້າຍເຮົາມາຂຸດເອົາ ເພາະວ່າຢູ່ນີ້ເຮົາປູກມັນຕົ້ນໜ້ອຍໜຶ່ງເນາະ. ນີ້ ປະມານເຈັດແປດຕົ້ນນີ້ແຫຼະ. ແລ້ວກະສວນມັນຕົ້ນທີ່ເຮົາກິນທຸກວັນທຸກວັນກະມີບ່ອນໜຶ່ງອີກເນາະ ທີ່ຫຼາຍກວ່ານີ້. ສ່ວນໂຕນີ້ນີ້ແມ່ປູກ ເພາະວ່າເຫັນອັນນັ້ນ ລຳຂອງມັນມັນເຫຼືອ ກະເລີຍເອົາມາປູກໃສ່. ໂອ້ໂຫ ຮັງໜູ ສົມພໍມັນແລ່ນໜີເມື່ອກີ້. ຂ້ອຍລະຕົກໃຈ ຄິດວ່າງູໄດ໋ເມື່ອກີ້ນີ້ ແຕ່ສຸດທ້າຍນີ້ໜູເນາະ. ຮະ ປາ ອັນນີ້ນີ້ມັນເຮັດຮັງຢູ່ນີ້ ແລ້ວກະມັນຊິກິນມັນຕົ້ນຢູ່ນີ້ແຫຼະເນາະ. ແຕ່ພໍດີເຮົາມາຫຼົກມັນກ່ອນ. ຕົ້ນໜຶ່ງນີ້ໄດ້ສາມສີ່ຫົວເນາະ. ແລ້ວກະອີກຢ່າງເຮົາຫຼົກມັນຊ່ວງລະດູຝົນນີ້ງ່າຍເນາະ ບໍ່ຄືຊ່ວງລະດູແລ້ງ ຫຼົກມັນນີ້ຍາກຂະໜາດ. ໂອ້ ຕາຍ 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 ມັນຫັກໂຕນີ້. ເຮົາຫຼົກບໍ່ຖືກວິທີມັນກະຫັກ. ໂຕມັນຫັກນີ້ເຮົາຈະຂຸດອີກ. ເຫຼັກແຫວກເຮົາບໍ່ໄດ້ຖື ເອົາພ້າມາຂຸດ. ນີ້ ສ່ຳຫົວມັນປາຄືກັນເນາະ. ເວລາເຮົາຕັດນີ້ ເຮົາບໍ່ຄວນຕັດຈ້ຳຮອດນີ້ເນາະ ຢ້ານມັນຊິເນົ່າໄວ. ເຮົາຕ້ອງຈົ່ງອັນນັ້ນ ຮາກຂອງມັນນີ້ ຮາກໂຕແຂງໆ ຈົ່ງແບບນີ້. ໂອເຄ ໜ້າຈະພໍແລ້ວສ່ຳນີ້ ແຕ່ເຮົາຈະຍັດໃສ່ກະພາເລີຍ. ເຫຼືອກະພາພີ່ນ້ອງເອີຍ ເຮົາຂຸດຫຼາຍໂພດ ແຕ່ວ່າກະເບິດເລີຍເນາະ. ເປັນມື້ສຸດທ້າຍທີ່ມາຂຸດມັນຕົ້ນຢູ່ນີ້. ມັນຕົ້ນເຮົາຍັດໃສ່ກະພາກະແລ້ວເນາະ ມີແຕ່ເຮົາຈະຊອກເບິ່ງວ່າມີໝາກເຜັດຫຼືບໍ່ເນາະ. ຢູ່ນີ້ເຮົາເຫັນຕົ້ນໜຶ່ງເມື່ອກີ້ນີ້ ຊ່ວງເຮົາຫຼົກມັນ ນີ້ໆໆໆ ມັນສຸກແລ້ວ ພໍໄດ້ເອົາໄປຕຳແຈ່ວ. ໝາກເຜັດນີ້ຫຼາຍ ແມ່ປູກ ແຕ່ວ່າມັນບໍ່ຄ່ອຍມາກປານໃດນະ. ອັນນີ້ກໍມີໝາກ ແຕ່ວ່າຍັງບໍ່ທັນສຸກປານໃດ. ໂອ້ ຫອມເປ ຫອມເປ ຫຼືວ່າຫອມຈີນ ງາມຂະໜາດນະ. ເຮົາຈະເອົາເພາະເອົາໄປຕຳແຈ່ວນະ. ມັນເກີດເອງເນາະ ເຮົາບໍ່ໄດ້ປູກ. ສ່ວນຫຼາຍປ່າເຂດນີ້ນີ້ ຜັກຫອມຈີນນີ້ຫຼາຍຂະໜາດເນາະ. ໝາກເຜັດເຮົາເກັບກະບໍ່ຫຼາຍເນາະ ສ່ຳເຮົາຕຳກິນເທື່ອໜຶ່ງ ຫຼືວ່າສອງເທື່ອເນາະ. ບາງຕົ້ນນີ້ກະຫຼາຍຢູ່ ແຕ່ວ່າມັນຍັງບໍ່ທັນສຸກ ບໍ່ທັນແກ່ເນາະ ກະຈົ່ງໄວ້ເກັບມື້ໜ້າເນາະ. ໂອເຄ ໝາກເຜັດກຳໜຶ່ງ ແລ້ວກໍຫອມຈີນອີກ ເກັບເອົາເມືອລ້າງຢູ່ບ້ານເລີຍ. ໂອເຄ ມີແຕ່ເຮົາຈະກັບບ້ານເລີຍເນາະ. ສອງທ່ອນເຮົາຈະເອົາເມືອບ້ານ ສ່ວນທ່ອນໜຶ່ງເຮົາຈະກິນຢູ່ນີ້. ຄວາມຈິງຢູ່ຫຼັງບ້ານເຮົາກໍມີອ້ອຍເນາະ ແຕ່ວ່າກະເທີນເຮົາຕັດແລ້ວລຳໜຶ່ງກໍມັນເຫຼືອ ກິນບໍ່ເບິດ ກໍເລີຍຕ້ອງໄດ້ເອົາເມືອບ້ານອີກເນາະ. ນີ້ ວິທີຍັດອ້ອຍເນາະ ທາງຫຼັງກະພາ ນັ່ງກິນອ້ອຍກ່ອນ ແລ້ວຈຶ່ງຄ່ອຍເດີນທາງຕໍ່.